ກອງບັນຊາການທະຫານແຂວງຫົວພັນ ແລະ ກອງບັນຊາການທະຫານຊາຍແດນແຂວງເງອານ ໄດ້ຈັດຕັ້ງອອກເຄື່ອນໄຫວກວດກາຫຼັກໝາຍຊາຍແດນຮ່ວມສອງຝ່າຍ ຢູ່ຫຼັກໝາຍ 363 364 ຢູ່ດ່ານນ້ຳໄຕ້ ເມືອງຊຳໃຕ້ ແຂວງຫົວພັນ ໃນທ້າຍເດືອນກໍລະກົດຜ່ານມາ. ຝ່າຍລາວນຳໂດຍສະຫາຍພັນເອກ ແດງເພັດ ຈັນທະວົງ ຮອງຫົວໜ້າການທະຫານ, ຫົວໜ້າຫ້ອງເສນາທິການ, ຫົວໜ້າໜ່ວຍງານລາດຕະເວນກອງບັນຊາການທະຫານແຂວງຫົວພັນພ້ອມຄະນະ. ຝ່າຍຫວຽດນາມນຳໂດຍສະຫາຍພັນເອກພິເສດ ຫງວຽນ ແທງຈຸງ ຮອງຫົວໜ້າການທະຫານ, ຫົວໜ້າໜ່ວຍງານລາດຕະເວນກອງບັນຊາການທະຫານຊາຍແດນແຂວງເງອານ ພ້ອມດ້ວຍຄະນະ. ຈຸດປະສົງໃນການເຄື່ອນໄຫວກວດກາຫຼັກໝາຍຮ່ວມໃນຄັ້ງນີ້ ແມ່ນອີງຕາມແຜນການກວດກາລາດຕະເວນຮ່ວມສອງຝ່າຍ ລະຫວ່າງກອງບັນຊາການທະຫານແຂວງຫົວພັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກອງບັນຊາການທະຫານຊາຍແດນແຂວງເງອານ ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳປີ 2026 ໂດຍໄດ້ປະຕິບັດຕາມການຕົກລົງ ໜຶ່ງປີໜຶ່ງຄັ້ງ ຕາມລະບຽບການຄຸ້ມຄອງຊາຍແດນ ແລະ ຫຼັກໝາຍຊາຍແດນລະຫວ່າງລັດຖະບານລາວກັບລັດຖະບານຫວຽດນາມ ຢູ່ຂອບເຂດຫຼັກໝາຍ 363 364 ເຊິ່ງເປັນຫຼັກໝາຍແຫ່ງຊາດ, ສະແດງເຖິງອຳນາດອະທິປະໄຕພື້ນແຜ່ນດິນອັນຄົບຖ້ວນຂອງຊາດ. ການກວດກາລາດຕະເວນໃນຄັ້ງນີ້ ແມ່ນສະແດງເຖິງຄວາມຮັບຜິດຊອບສູງຂອງສອງກຳລັງປ້ອງກັນຊາຍແດນ, ເຊິ່ງຍາມໃດກໍໄດ້ເອົາໃຈໃສ່ຮັກສາ ແລະ ເສີມສ້າງມູນເຊື້ອຄວາມສາມັກຄີອັນດີງາມຂອງສອງຊາດລາວ-ຫວຽດນາມ, ຫວຽດນາມ-ລາວ ທີ່ມີມາແຕ່ດຶກດຳບັນ ໃຫ້ນັບມື້ນັບດີຂຶ້ນເທື່ອລະກ້າວ. ເວົ້າລວມ, ເວົ້າສະເພາະແມ່ນສອງກອງບັນຊາການທະຫານແຂວງຫົວພັນ ແລະ ກອງບັນຊາການທະຫານຊາຍແດນແຂວງເງອານ ໃຫ້ນັບມື້ກວ້າງຂວາງ ແລະ ເລິກເຊິ່ງ. ສອງຝ່າຍໄດ້ເພີ່ມທະວີການແລກປ່ຽນສະພາບ, ສົມທົບກັນໃນການຄຸ້ມຄອງປ້ອງກັນຊາຍແດນ ເພື່ອສະກັດກັ້ນ ແລະ ແກ້ໄຂບັນຫາຕ່າງໆທີ່ຈະເກີດຂຶ້ນຕາມຊາຍແດນໃຫ້ທັນເວລາ. ປະຊາຊົນສອງຝ່າຍມີຄວາມສາມັກຄີໄປມາຫາສູ່ເຊິ່ງກັນແລະກັນ, ເຄົາລົບລະບຽບກົດໝາຍຂອບເຂດເສັ້ນຊາຍແດນຂອງສອງຝ່າຍ, ມີຄວາມເປັນລະບຽບຮຽບຮ້ອຍທາງສັງຄົມ ແລະ ຄວາມໝັ້ນຄົງຂອງສອງຊາດລາວ-ຫວຽດນາມ.